ສະບາຍດີພີ່ນ້ອງ ມື້ນີ້ກໍມີສິນຄ້າໃໝ່ມາແນະນຳ. ຕົວນີ້ຈະເປັນນ້ຳຢາລ້າງລົດເດີ. ຕົວນີ້ຈະເອົາມາຝາກສຳລັບຄົນທີ່ຮັກໃນຄວາມສະອາດ ຮັກໃນຄວາມສວຍຄວາມງາມຂອງລົດເນາະ. ຕົວນີ້ເຮົາຈະເອົາມາຝາກເດີ ສິນຄ້າຈະເປັນຕົວນີ້ເດີ. ຊື້ກໍພາກັນໄປອ່ານເອົາເດີ ຕົວນີ້. ດຽວເຮົາຊິມາລ້າງຕົວນີ້ເດີ. ສຳລັບລົດທີ່ມັນມີຄາບເປື້ອນແບບນີ້ ມັນຈະລ້າງອອກງ່າຍໆເດີ ຕົວນີ້ເລີຍເນາະ. ດຽວຈະເອົາເຂົ້າມາເບິ່ງເລີຍ. ດຽວມາເບິ່ງນຳກັນພີ່ນ້ອງເດ້. ຄາບຈະເປັນຄາບແບບນີ້ນະ ນີ້ ຄາບລົດທີ່ແບບວ່າບໍ່ໄດ້ລ້າງເປັນ 10 20 ປີ ຫຼືວ່າ 100 ປີນີ້ ກໍເອົາມາລ້າງຕົວນີ້ກໍສະບາຍເລີຍເດ້ນະ. ຕົວນີ້ຈະພຽງແຕ່ສີດເຂົ້າໄປເນາະ ນີ້ ແບບນີ້ເລີຍ ສີດເຂົ້າໄປແບບນີ້ເລີຍ. ດຽວສີດໄປແປັບດຽວ ດຽວມັນຈະອອກເອງເນາະ. ຫຼືວ່າບາງເທື່ອຕົວໃດມັນອອກຍາກກໍໄດ້ຂັດຊ່ອຍ ກໍຕົວນີ້ກໍເປັນເລື່ອງທຳມະດາຂອງມັນຢູ່ແລ້ວເນາະ. ນີ້ ດຽວເຮົາຈະສີດເຂົ້າໄປແບບນີ້ເລີຍເດີ. ຕົວນີ້ຈະເປັນລົດທີ່ແບບວ່າບໍ່ໄດ້ລ້າງດົນເນາະ ລົດຕົວນີ້ເນາະ. ນີ້ ສີດເຂົ້າໄປ ຕົວນີ້ຈະບໍ່ມີການຕັດຕໍ່ເລີຍເດີ ຕົວນີ້ເດີ. ຫຼັງຈາກສີດເຂົ້າໄປແລ້ວຈະບໍ່ຕັດຕໍ່ເລີຍ ຈະເອົາໄປເລື້ອຍໆເລີຍ ເພາະວ່າຈະເຮັດຄລິບຍາວໆເລີຍນະ ຕົວນີ້ນະ. ໂອເຄເນາະ. ຕົວນີ້ເຮົາຈະ ນ້ຳຢາຕົວນີ້ມັນຈະບໍ່ໄດ້ໃຊ້ດົນເດີ ຕົວນີ້ນະ ສີດໄປປະມານນາທີ 2 ນາທີ ດຽວກໍສາມາດຂັດອອກມາໄດ້ແລ້ວເນາະ. ດຽວຂັດເລີຍເດີ. ນີ້ເຮົາຈະໃຊ້ແປງແບບນີ້ຂັດເລີຍ ເພາະວ່າຕົວນີ້ມັນຕິດດົນແລ້ວເນາະ ຄາບຕົວນີ້ເນາະ ບໍ່ໄດ້ລ້າງດົນລະ. ພຽງແຕ່ຄັນເຮົາຂັດຮອດບ່ອນໃດ ບ່ອນໃດທີ່ເຮົາຂັດຮອດແລ້ວ ມັນກໍຈະສະອາດອອກມາເລີຍເນາະ. ແຕ່ວ່າຈຸດໃດທີ່ເຮົາຂັດບໍ່ຮອດນີ້ ອາດຈະເປັນໄປຕາມອັນນັ້ນມັນເນາະ ນະ. ຕົວນີ້ຂີ້ໝ້ຽງຕິດແບບເກືອບຮອດ 100 ປີແລ້ວບັດນີ້ ນີ້ ມັນຈະຂັດຍາກໜ້ອຍໜຶ່ງ ແຕ່ວ່າບ່ອນໃດທີ່ເຮົາສາມາດຂັດຮອດນີ້ ໂອ້ຍ ອອກໝົດແລ້ວນະ. ທັງແມ່ນຫຍັງ ຈະລ້າງແລ້ວມັນຫຍັງວະ. ຂັດໄປລະດັບໜຶ່ງແລ້ວເນາະ ເພາະວ່າຄາບມັນຕິດດົນແລ້ວຕົວນີ້. ດຽວເຮົາຈະມາລ້າງອອກເລີຍເດີ. ນີ້ເຫັນບໍ່ ເຮົາອາດຈະຂັດໄປແບບບໍ່ທັນອັນນັ້ນເດີ ເພາະວ່າຄາບມັນຕິດດົນເດີ ຕົວນີ້ເດີ. ເດ້ ຄັນວ່າເຮົາຂັດຮອດນີ້ເດ້ ເຫັນບໍ່ຕົວນີ້ນະ ເມື່ອກີ້ນີ້ເປັນແນວໃດ ຕອນນີ້ເປັນແນວໃດນີ້ ຄວາມແຕກຕ່າງ. ວ່າເຮົາຂັດຮອດນີ້ແນ່ນອນວ່າສະອາດເລີຍເດີ ຕົວນີ້ເດີ. ຂັດຮອດຂັດເຖິງມັນສະອາດທຸກທີ່ເລີຍເດ້. ແຕ່ວ່າຕົວນີ້ມັນຂັດຍາກ. ນີ້ ດຽວເຮົາຈະມາສີດໃສ່ຕື່ມ. ກິນນ້ຳເລີຍ. ຄືເກົ່າ ໂຕເລິກແທ້ມັນກໍບໍ່ອອກເລີຍ.